ເລື່ອງນີ້ເກີດຂຶ້ນຕອນປີ 2018 ມີນັກສຶກສາມະຫາວິທະຍາໄລກຸ່ມໜຶ່ງ ໄດ້ໄປເຮັດກິດຈະກຳຮ່ວມກັນເນາະ, ນັ້ນກໍຄືອອກໄປທັດສະນະສຶກສາຢູ່ຕ່າງເມືອງເນາະ ຫຼືວ່າຕ່າງອຳເພີ, ໄດ້ພາກັນໄປຫຼິ້ນນ້ຳຕົກຕາດແຫ່ງໜຶ່ງເນາະ, ໄດ້ໄປທ່ຽວຫຼິ້ນນຳກັນ, ກະເຊົ່າລົດບັສ ຫຼືວ່າລົດເມນີ້ແຫຼະເນາະ. ໄປກະມີຄູອາຈານເນາະ ຜູ້ນຳພາ, ແລ້ວກະມີສະມາຊິກນັກສຶກສາເນາະ ຫຼາຍຄົນເລີຍແຫຼະ 30-40 ຄົນເນາະ ໄປນຳກັນເນາະ. ບາດນີ້ກະມີຜູ້ໜຶ່ງ ອາຍຸນຊິໃຊ້ຊື່ນາມສົມມຸດວ່າຊື່ແກ້ວຕາເນາະ. ແກ້ວຕານີ້ຮູ້ສຶກບໍ່ສະບາຍເນື້ອບໍ່ສະບາຍຕົວເນາະ, ບວກກັບລາວເປັນເມັນ ຫຼືວ່າເປັນປະຈຳເດືອນເນາະ, ຮອບເດືອນມາ ລາວກໍຮູ້ສຶກວ່າບໍ່ມ່ວນຫັ້ນແຫຼະເນາະ, ບໍ່ມ່ວນໃນຮ່າງກາຍ. ບາດນີ້ຄັນຊິຢູ່ໂຮງຮຽນເນາະ ກໍຊິໄດ້ຢູ່ຫໍຄົນດຽວ ເພາະວ່າໝູ່ເຂົາກໍໄປທັດສະນະນຳກັນເບິດຫັ້ນນະ, ໄປທ່ຽວນຳກັນເບິດ, ກໍເລີຍວ່າ ໝູ່ກໍຊວນໄປນຳກັນນີ້ແຫຼະ, ກໍເລີຍໄດ້ເດີນທາງໄປນຳກັນ. ບາດນີ້ກໍເວົ້າກັບໝູ່ວ່າ ແກ້ວຕາເວົ້າວ່າ ຊິບໍ່ໄດ້ລົງຫຼິ້ນນ້ຳນຳເດີວ່າຊັ້ນ, ມີແຕ່ຊິໄປຖ່າຍຮູບ ຊິໄປແບບໄປນັ່ງຫຼິ້ນ ແຕ່ວ່າຊິບໍ່ລົງຫຼິ້ນນ້ຳ. ບາດນີ້ໝູ່ກໍເລີຍຊວນລາວວ່າ ໂອ້ຍ ແກ້ວຕາເອີຍ ລົງໄປຫຼິ້ນນ້ຳນຳກັນໂລດ ບໍ່ເປັນຫຍັງດອກ, ອາກາດຮ້ອນໆແບບນີ້ ຫຼິ້ນນ້ຳເຢັນໆ ອາກາດສົດຊື່ນ ໂອ້ ມັນລະຄັກແຕ່ວ່າ ວ່າຊັ້ນ, ຫຼິ້ນນຳກັນຫຼາຍຄົນເນາະ, ອຸດສ່າໄດ້ເຂົ້າມາທຳມະຊາດ ໄດ້ມາຫຼິ້ນນ້ຳຕົກເຢັນໆເນາະ, ໄດ້ມາຜ່ອນຄາຍນະ. ເຮົາກະຮຽນໜັກເນາະ ຊ່ວງໜຶ່ງກະເສັງອີ່ຫຍັງເນາະ, ເຮົາມາຜ່ອນຄາຍມັນຈັ່ງດີໄດ໋ວ່າຊັ້ນ. ໝູ່ກະພະຍາຍາມຊິຊວນເນາະ ໃຫ້ແກ້ວຕານີ້ລົງໄປຫຼິ້ນນ້ຳນຳກັນ, ແຕ່ແກ້ວຕາກະປະຕິເສດເນາະ, ຢືນຢັນຈັ່ງໃດກໍຊິບໍ່ລົງຫຼິ້ນເນາະ, ເພາະວ່າຫັ້ນແຫຼະ ທຸກຄົນຜູ້ຍິງໜ້າຈະເຂົ້າໃຈດີເນາະ. ໝູ່ກໍເລີຍເວົ້າວ່າ ລົງໄປຫຼິ້ນໂລດນາ, ຖ້າເຮົາບໍ່ລົງໄປຫຼິ້ນນີ້ ແບບວ່າເມັນມັນຊິບໍ່ມາເນາະ, ເມັນມັນຊິຢຸດໄດ໋. ແຕ່ວ່າແກ້ວຕາກະບໍ່ລົງເນາະ, ກະມີເຫດຜົນຂອງລາວ. ບາດນີ້ພໍແຕ່ລົດໄປຮອດເນາະ ເຂົາກໍພາກັນເກັບເຄື່ອງເກັບຂອງລົງຈາກລົດເບິດເນາະ, ໝູ່ຊວນລາວກໍຍັງຢືນຢັນວ່າບໍ່ໄປເນາະ, ລາວວ່າຊິຂໍພັກຜ່ອນຢູ່ລົດກ່ອນເນາະ, ຈັກໜ່ອຍຊິຍ່າງເດີນຕາມໄປດອກວ່າຊັ້ນ, ຍັງຮູ້ສຶກວ່າເມື່ອຍໆເນາະ, ເດີນທາງມາມັນກະອິດເມື່ອຍໂລຍລ້ານະ, ຂໍພັກຜ່ອນແປັບໜຶ່ງ ຫຼືວ່າດຽວຊິຕາມໄປ. ບາດນີ້ໝູ່ທຸກຄົນເຂົາກໍໄປຫຼິ້ນນ້ຳຕົກເນາະ, ຖ່າຍຮູບ ເຮັດກິດຈະກຳນູ້ນນັ້ນນີ້ເນາະ, ກິນຕຳສົ້ມຕຳແຊວກໍວ່າກັນໄປ. ແລ້ວບາດນີ້ມີໝູ່ຄົນໜຶ່ງກັບລືມກ້ອງເນາະ, ລືມກ້ອງໃນກະເປົາ, ກໍເລີຍຍ້ອນກັບມາລົດບັສເນາະ, ກັບມາລົດເມ ເພື່ອຈະໄປຫາກ້ອງເນາະ. ໄປກໍໄປຄົ້ນຫາກ້ອງ, ບາດນີ້ກໍເຫັນແກ້ວຕາ, ກໍເລີຍວ່າ ເອົ້າ ແກ້ວຕາ ບໍ່ປ່ຽນໃຈລົງໄປຫຼິ້ນນ້ຳນຳກັນບໍ່? ມ່ວນໃດ໋ວ່າຊັ້ນ, ອາກາດຄວາມມັນດີ ນ້ຳຄວາມມັນເຢັນນີ້ ໄປຫຼິ້ນນຳກັນ. ແກ້ວຕາກໍເລີຍຕອບໄປວ່າ ດຽວຈັກໜ່ອຍຊິຕາມໄປດອກ, ບາງເທື່ອກໍຊິຫາຍ່າງຫຼິ້ນແຖວນີ້ແຫຼະ, ເມື່ອກີ້ນີ້ກໍມີຄົນເອີ້ນໄປຫຼິ້ນນຳຢູ່ວ່າຊັ້ນ. ພໍດີໝູ່ຜູ້ມາເອົາກ້ອງກໍເລີຍວ່າ ເຂົາກໍຂົນກະເປົາໄປນຳ ຫາອຸປະກອນໄປນຳນະ, ກໍພູດຄຸຍກັນໄປນຳ. ໝູ່ກໍເລີຍເວົ້າວ່າ ເອົ້າ ເຈີຄົນຮູ້ຈັກບໍ່? ເຈີໝູ່ບໍ່? ແກ້ວຕາກໍວ່າ ບໍ່ແມ່ນຄົນຮູ້ຈັກດອກ, ຈັກແມ່ນໃຜ ເຂົາໂບກມືໃຫ້ໄປຫາ, ຈັກໜ່ອຍຊິໄປຫຼິ້ນນຳວ່າຊັ້ນ. ໝູ່ກໍບໍ່ໄດ້ໃສ່ໃຈເນາະ, ເຂົາໄດ້ກ້ອງແລ້ວເຂົາກໍຮີບໄປຫຼິ້ນ ໄປຖ່າຍຮູບໄປຫຍັງຫັ້ນນະ. ບາດນີ້ໝູ່ເຂົາກໍຫຼິ້ນນ້ຳດົນ ຫຼິ້ນໄປຫຼິ້ນມາແລ້ວ ຈົນຮອດເວລາກັບແລ້ວເນາະ, ຂຶ້ນລົດແລ້ວ. ຕອນນັ້ນກໍເລີ່ມປະມານ 3 ໂມງແລ້ວເນາະ, ບ່າຍ 3. ບາດນີ້ໝູ່ກໍກັບມາ, ກັບມາກໍປາກົດວ່າຫາແກ້ວຕາບໍ່ເຫັນເນາະ. ກໍພາກັນເອີ້ນຫານະ, ເອີ້ນຫາ ຕິດຕໍ່ຫາ, ໂທລະສັບແກ້ວຕາກໍບໍ່ໄດ້ຖືໄປນຳເນາະ, ເອົາໄວ້ໃນກະເປົາຢູ່ເທິງລົດ. ເຂົາກໍເອີ້ນຫານຳຫາເນາະ, ບັດນີ້ຫາຈັ່ງໃດກໍປາກົດວ່າຫາແກ້ວຕາບໍ່ເຫັນ. ແລ້ວມີໝູ່ຄົນໜຶ່ງທີ່ມາຫາກ້ອງຫັ້ນ ທີ່ຕອນຍ້ອນກັບມາເອົາກ້ອງຢູ່ເທິງລົດຫັ້ນ ກໍໄດ້ເວົ້າວ່າ ໄດ້ຍິນແກ້ວຕາວ່າມີຄົນໂບກມືໃຫ້ເພິ່ນໄປຫາ, ແຕ່ວ່າບໍ່ແມ່ນໝູ່ ບໍ່ແມ່ນຄົນຮູ້ຈັກວ່າຊັ້ນ. ຢ້ານວ່າເພິ່ນໄປນຳເຂົາ ເມືອນຳເຂົາບໍ່ຈັກ, ຖ້າເກີດວ່າເພິ່ນຊິເມືອນຳເຂົາ ເພິ່ນກໍຕ້ອງບອກ ຕ້ອງຂອບຄູອາຈານ ຫຼືບໍ່ເພິ່ນກໍຕ້ອງເອົາກະເປົາ ຫຼືໂທລະສັບເພິ່ນໄປນຳເນາະ, ອັນນີ້ເຄື່ອງຂອງກໍຍັງຫັ້ນນະ. ບາດນີ້ເຂົາກໍຢ້ານເນາະ, ເຂົາກໍຢ້ານແບບເກີດເຫດເພດໄພຫຍັງແຫຼະເນາະ, ຢ້ານອັນຕະລາຍແຫຼະ ເພາະມັນຢູ່ໃນປ່າ, ແກ້ວຕາກໍເປັນຜູ້ສາວອີກເນາະ. ກໍພາກັນຄົ້ນຫາເນາະ ຈົນເປັນຊົ່ວໂມງເນາະ, ຊົ່ວໂມງກວ່າໆກໍຫາບໍ່ເຫັນ. ບາດນີ້ກໍທັງມີເຈົ້າໜ້າທີ່ສະຖານທີ່ທ່ອງທ່ຽວເນາະ ຜູ້ເຂົາດູແລຫຍັງ ເຂົາກໍໄປຊ່ວຍກັນຄົ້ນຫາ. ແລ້ວບາດນີ້ມີຈຸດດຽວທີ່ບໍ່ໄດ້ໄປຫາ ກໍຄືໄປຄົ້ນຫາໃນນ້ຳເນາະ, ໄປດຳນ້ຳຫານີ້ແຫຼະ. ບາດນີ້ໝູ່ຂອງແກ້ວຕາກໍເວົ້າວ່າ ໂອ້ຍ ບໍ່ຕ້ອງຫາໃນນ້ຳກໍໄດ້ດອກ ເສຍເວລາ ແກ້ວຕາບໍ່ລົງໄປຫຼິ້ນນ້ຳດອກ ພວກຂ້ອຍຊວນໄປຫຼິ້ນ ລາວຍັງບໍ່ລົງຫຼິ້ນນ້ຳ. ບັດນີ້ພວກຜູ້ຮັກສາເນາະ ຜູ້ດູແລ ຫຼືວ່າອັນນັ້ນແຫຼະ ເຂົາກໍເວົ້າວ່າ ຄັນບໍ່ຫາໃນນ້ຳ ຂ້ອຍກໍບໍ່ຈັກຊິຫາແລ້ວວ່າຊັ້ນ ຫາທົ່ວປ່າແລ້ວເດ້ ຫາທົ່ວບໍລິເວນເຂດນີ້ແລ້ວ ມັນບໍ່ເຫັນ ເຂົາວ່າມີແຕ່ ເຫຼືອແຕ່ບ່ອນດຽວນີ້ແຫຼະ. ກໍເລີຍວ່າ ຕັດສິນໃຈລອງເບິ່ງເນາະ. ບັດນີ້ກໍຊ່ວຍກັນລົງໄປງົມຫາຕາມນ້ຳຫັ້ນນະ ຕາມຫຼືບຫີນຕາມຫຍັງ ງົມຫາ ໃຊ້ເວລາງົມປະມານ 30 ນາທີເນາະ ຫຼືວ່າເຄິ່ງຊົ່ວໂມງ ກໍໄດ້ໄປພົບກັບຮ່າງຂອງແກ້ວຕາເນາະ ທີ່ຈົມນ້ຳໄປຢູ່ໃນໃຕ້ຫີນພຸ້ນ. ບັດນີ້ທຸກຄົນກໍແປກໃຈເນາະ ທຸກຄົນກໍຕົກໃຈ ຈາກທີ່ວ່າບັນຍາກາດທີ່ກຳລັງມ່ວນຊື່ນ ກໍ ພິກຈາກໜ້າມືເປັນຫຼັງມືເນາະ ເປັນບັນຍາກາດທີ່ວ່າງຽບເຫງົາເສົ້າສະຫຼົດໃຈເນາະ. ຜູ້ໃດກໍຕົກໃຈ ຜູ້ໃດກໍເສຍຂວັນກັບເຫດການທີ່ເກີດຂຶ້ນ ຜູ້ໃດກໍບໍ່ຄິດບໍ່ຝັນວ່າມັນຊິເປັນແບບນີ້ນະ. ແກ້ວຕາເວົ້າກັບປາກເອງວ່າລາວຊິບໍ່ລົງໄປຫຼິ້ນນ້ຳ ແຕ່ນີ້ແມ່ນຫຍັງ ລາວລົງໄປຫຼິ້ນນ້ຳ ໄປກໍລົງໄປຫຼິ້ນຄົນດຽວອີກ ຈັກແມ່ນວ່າໄປຫຼິ້ນກັບໃຜເນາະ ໄປກໍບໍ່ໄປຫາໝູ່ຫາເພື່ອນຫັ້ນນະ. ທຸກຄົນກໍແປກໃຈເນາະ. ບັດນີ້ກໍເອົາສົບແກ້ວຕາຂຶ້ນລົດເມ ຂຶ້ນລົດບັສນັ້ນເມືອນຳເນາະ. ກໍຂັບມາ ແລ້ວກໍພະຍາຍາມຕິດຕໍ່ຫາຍາດຕິພີ່ນ້ອງເນາະ. ກໍພໍດີເອົາມາຮອດໂຮງຮຽນເນາະ ມາຮອດມະຫາວິທະຍາໄລ ກໍບອກໝູ່ຄູ່ ເຂົາເຈົ້າກໍໄປເກັບອັນນັ້ນ ເສື້ອຜ້າໜ້າແພເນາະ ອຸປະກອນການຮ່ຳການຮຽນຂອງແກ້ວຕາຢູ່ໃນຫໍພັກ. ເກັບແລ້ວບັດນີ້ພໍ່ແມ່ເຂົາກໍມາເອົາເນາະ ເພາະວ່າແກ້ວຕານີ້ເປັນຄົນຕ່າງແຂວງ ຫຼືວ່າຕ່າງຈັງຫວັດເນາະ. ພໍ່ແມ່ກໍເອົາສົບຂອງແກ້ວຕາໄປທຳພິທີຕາມສາສະໜາພຸດເຮົາເນາະ. ບັດນີ້ເລື່ອງລາວເຫດການກໍຜ່ານໄປເນາະ ໄດ້ປະມານປີກວ່າໆເນາະ ຖືວ່າລຸ້ນແກ້ວຕາແມ່ນຮຽນຈົບແລ້ວເນາະ. ແລ້ວມາພໍດີມີລຸ້ນອື່ນ ຫຼືວ່າລຸ້ນນ້ອງຂຶ້ນມາຮຽນຕໍ່ອີກ ແລ້ວກໍມາພັກຢູ່ຫໍພັກຂອງແກ້ວຕາເນາະ. ເຊິ່ງວ່າຫຼັງຈາກທີ່ວ່າແກ້ວຕາເສຍໄປ ໝູ່ຄູ່ກໍບໍ່ມີໃຜເຈີກັບແກ້ວຕາເດ້ ບໍ່ມີໃຜຖືກຫຼອກຖືກຫຼອນເນາະ. ຈົນເວລາຜ່ານໄປ 1 ປີ ບັດນີ້ກໍມີມື້ໜຶ່ງ ມີນັກສຶກສາຄົນໜຶ່ງເນາະ ເປັນນັກສຶກສາເຂົ້າໃໝ່ນີ້ແຫຼະ ແລ້ວລາວກໍເຈັບທ້ອງນ້ອຍເນາະ ຫຼືວ່າໜ່ວງທ້ອງ ເຈັບເມັນມານີ້ແຫຼະ ປະຈຳເດືອນມາ ຮອບເດືອນມາເນາະ. ລາວກໍຮູ້ສຶກວິນຫົວ ບໍ່ສະບາຍເນື້ອບໍ່ສະບາຍໂຕ ກໍເລີຍຂໍເຂົ້າມານອນກ່ອນເນາະ ມານອນຢູ່ໃນອັນນັ້ນແຫຼະ ມານອນຢູ່ໃນຫໍພັກເນາະ ຂອງນັກສຶກສາ. ມັນກໍຊິມີຕຽງເປັນຊັ້ນເປັນຊັ້ນເນາະ ໃນຫ້ອງພັກຫັ້ນ. ບັດນີ້ກໍນອນເນາະ ຈົນຮອດຫົວຄ່ຳເນາະ ໝູ່ກໍມາແລ້ວ ເຂົາກໍຖາມອາການວ່າເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ ຫຍັງຫັ້ນນະ. ໝູ່ກໍແຕ່ງພາເຂົ້າພານ້ຳສູ່ກັນກິນເນາະ ກິນເຂົ້າກິນນ້ຳກິນຢາ ແລ້ວກໍນອນພັກຜ່ອນ. ແລ້ວບັດນີ້ໝູ່ເຂົາກໍໄປເຮັດກິດຈະກຳຫັ້ນນະ ໄປເຮັດກິດຈະກຳ ໄປເບິ່ງບົດຮຽນຫຍັງນີ້ແຫຼະ ກໍເຫຼືອແຕ່ລາວນອນໃນຫ້ອງຜູ້ດຽວ ຜູ້ທີ່ວ່າບໍ່ສະບາຍນະ ນັກສຶກສາໃໝ່. ແລ້ວສັກພັກໜຶ່ງເນາະ ລາວເຫັນຄົນໄຂປະຕູເຂົ້າມາໃນຫ້ອງ ແລ້ວລາວກໍເລີຍຄິດວ່າໝູ່ຫັ້ນມາເນາະ ກໍແຫງນໜ້າໄປເບິ່ງ ກໍປາກົດວ່າເຫັນເປັນຜູ້ຍິງເນາະ ໃສ່ຊຸດແບບຊຸດໄປຫຼິ້ນໄປທ່ຽວນີ້ແຫຼະ ຕ່າງແຕ່ວ່າເນື້ອຕົວເສື້ອຜ້ານີ້ປຽກໄປດ້ວຍນ້ຳ ເສື້ອຜ້າປຽກໄປດ້ວຍນ້ຳທັງໂຕເລີຍເນາະ. ບັດນີ້ລາວກໍເອະໃຈ ເອົ້າ ແບບໝູ່ຜູ້ນີ້ມາແຕ່ໃສເນາະ ທາງນອກຄືວ່າຝົນບໍ່ໄດ້ຕົກຫັ້ນນະ ຄືວ່າເສື້ອຜ້າປຽກເບິດ. ລະຫວ່າງທີ່ສະລຶມສະລືຢູ່ນັ້ນເນາະ ແບບກໍບໍ່ໄດ້ສົນໃຈແຫຼະ ເພາະວ່າຕົວເອງກໍເມື່ອຍບໍ່ສະບາຍນະ. ແລ້ວຜູ້ຍິງຜູ້ນັ້ນກໍຍ່າງມາຫາເນາະ ແລ້ວມາຢືນຢູ່ຂ້າງໆ ແລ້ວກໍເວົ້າວ່າ ໄປອາບນ້ຳບໍ່? ຜູ້ຍິງຜູ້ນັ້ນມາຊວນນັກສຶກສາໃໝ່ນີ້ໄປອາບນ້ຳ ລາວກໍວ່າ ອຸ້ຍ ອາບບໍ່ໄດ້ດອກ ລາວວ່າ ຂ້ອຍເປັນເມັນ ຂ້ອຍຍັງບໍ່ສະບາຍ ມື້ນີ້ຄືຊິບໍ່ໄດ້ອາບແຫຼະ ລາວວ່າ. ໄປອາບນ້ຳນຳກັນນາ ວ່າຊັ້ນ. ມັນມີອັນນັ້ນ ເອີ້ນວ່າ ມັນມີອີ່ຫຍັງເຂົາເອີ້ນ ສະນ້ຳເນາະ ມັນມີສະນ້ຳຢູ່ບ່ອນອັນນັ້ນ ເຂົາລ້ຽງປາທາງຫຼັງຕຶກໂຮງຮຽນຫັ້ນນະ ເພາະວ່າແຖວນັ້ນມັນຊິເປັນຄະນະກະສິກຳ ປູກຝັງລ້ຽງສັດອີ່ຫຍັງນະ ມັນຊິມີບໍ່ປາອີ່ຫຍັງເຂົາເນາະ ຕອນນັ້ນ ໄປວ່າຍນ້ຳຫຼິ້ນນຳກັນນາ ເພິ່ນວ່າ ເຢັນດີເດ້ ວ່າຊັ້ນ. ບັດນີ້ລາວກໍວ່າ ໂອ້ ໄປບໍ່ໄດ້ ລາວວ່າ ຂ້ອຍບໍ່ສະບາຍ. ແລ້ວຜູ້ຍິງຜູ້ນັ້ນກໍຮ້ອງໃສ່ວ່າ ໄປອາບນ້ຳນຳກັນ ແບບຕະໂກນໃສ່ ຕະຄອກໃສ່ຫັ້ນນະ. ລາວກໍຕົກໃຈເນາະ ແລ້ວຜູ້ຍິງນັ້ນກໍກົ້ມໜ້າມາໃສ່ ກໍປາກົດວ່າໜ້ານີ້ຊີດຂາວເຜືອກເນາະ ຕານີ້ບໍ່ເຫັນ ບໍ່ມີຕາດຳ ມີແຕ່ຕາຂາວເນາະ ສົບນີ້ຫຼອນເບິດແລ້ວ. ແບບເພິ່ນຮ້ອງ ໄປອາບນ້ຳນຳກັນ ແບບຮ້ອງໃສ່ດ້ວຍ ສີໜ້າອາການທີ່ໂກດແຄ້ນເນາະ. ບາດນີ້ລາວກໍຕົກໃຈເນາະ ລາວກໍວ່າ ຜີຫຼອກ ຮູ້ແລ້ວວ່າບໍ່ແມ່ນຄົນແລ້ວແບບນີ້ ຜີຫຼອກ ຮ້ອງກຣີດຂຶ້ນເນາະ. ບາດນີ້ໝູ່ໄດ້ຍິນກໍພາກັນແລ່ນມາເບິ່ງ ພາກັນແລ່ນມາເບິ່ງ ເພິ່ນກໍເລົ່າໃຫ້ຟັງເນາະວ່າເພິ່ນເຈີແບບນັ້ນແບບນັ້ນ. ແຕ່ວ່າໝູ່ບາງຄົນກໍວ່າ ບໍ່ມີຫຍັງດອກວ່າຊັ້ນເນາະ ເຮົາຢູ່ຫຼາຍຄົນ ແລ້ວກໍມັນກໍເປັນຊ່ວງເວລາຫົວຄ່ຳຫັ້ນນະ ອາດຈະເປັນນຳເຮົາໄຂ້ ແລ້ວຈິດເຮົາຕົກ ແລ້ວເຮົາຄິດເຮົາຝັນ ເຮົາລະເມີໄປເອງເນາະ ຫຼາຍຄົນກໍບໍ່ເຊື່ອ. ແລ້ວບາດນີ້ມີຄູອາຈານເນາະ ທີ່ວ່າຢູ່ແຖວນັ້ນ ເຂົາກໍມາເບິ່ງຫັ້ນນະ ແຕ່ວ່າຄູອາຈານນັ້ນກັບເຊື່ອເນາະ ແລ້ວລາວກໍໄດ້ເອົາຮູບມາໃຫ້ເບິ່ງ ຮູບນັກສຶກສາທີ່ວ່າ ນັກສຶກສາແຕ່ລະ ບາງປີທີ່ແລ້ວເນາະ ເອົາຮູບມາໃຫ້ເບິ່ງ ແລ້ວຜູ້ທີ່ເຈັບໄຂ້ໄດ້ປ່ວຍນະ ນັກສຶກສາໃໝ່ ແລ້ວກໍເຫັນຮູບຂອງແກ້ວຕາເນາະ ທີ່ວ່າເສຍຊີວິດໄປຫວ່າງຊ່ວງປີກາຍນີ້ເນາະ ຈົມນ້ຳ ແລ້ວກໍເລີຍທ້ວງວ່າ ນີ້ແຫຼະ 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 ຜູ້ຍິງຄົນນີ້ແຫຼະມາຊວນຂ້ອຍໄປອາບນ້ຳ ຜູ້ຍິງຄົນນີ້ແຫຼະມາຫຼອກຂ້ອຍ. ຄູອາຈານໄດ້ຍິນແນວນັ້ນ ເຖິງກັບຕົກໃຈເນາະ ເພາະວ່າຮູ້ແລ້ວວ່າ ຜູ້ຍິງທີ່ນ້ອງຜູ້ນີ້ເວົ້ານີ້ແມ່ນແກ້ວຕາທີ່ລາວເສຍຊີວິດໄປແລ້ວເນາະ ຫວ່າງຊ່ວງປີຫຼັງນີ້ ຊ່ວງປີກ່ອນ. ຄູອາຈານກໍເລີຍເຊື່ອວ່າ ນ້ອງລາວເຫັນວິນຍານຂອງແກ້ວຕາມາຫາອີ່ຫຼີເນາະ. ອຸ້ຍ ຕົກໃຈເບິດ. ໜູ ບາດນີ້ຄູອາຈານກໍເລີຍເຊື່ອເນາະ ສິ່ງທີ່ແກ້ວຕາເຫັນນັ້ນແມ່ນເປັນເລື່ອງຈິງເນາະ. ເພາະວ່າລາວບໍ່ຮູ້ມາກ່ອນເດ້ວ່າແກ້ວຕານີ້ເສຍຊີວິດໄປແລ້ວ ແຕ່ລາວກໍສາມາດຊີ້ຮູບ ທ້ວງຮູບຖືກເນາະວ່າຄົນຄົນນີ້. ອັນນີ້ກໍແມ່ນເລື່ອງລາວປະສົບການຂອງ FC ເນາະ ໄດ້ຝາກໃຫ້ອາຍຸນມາເລົ່າເປັນເລື່ອງລາວ ຊິວ່າຜີພາຍບໍ່ເອົາໄປ ອັນນີ້ກໍບໍ່ຮູ້ເນາະ ບໍ່ມີໃຜຮູ້ວ່າຍ້ອນສາເຫດໃດ ແລ້ວຍ້ອນຫຍັງແກ້ວຕາຈຶ່ງໄດ້ເສຍຊີວິດເນາະ. ທຸກຄົນ ເລື່ອງລາວຕໍ່ໄປນີ້ກໍມີສ່ຳນີ້ເດີ ດຽວໄປຮັບຊົມຮັບຟັງຄລິບຕໍ່ໄປອີກເນາະ. ຂອບໃຈທີ່ຕິດຕາມເດີ. ມີຢູ່ຄອບຄົວຂອງຊົນເຜົ່າໜຶ່ງ ທີ່ເຂົາເຈົ້ານັບຖືຜີເປັນສ່ວນໃຫຍ່ເນາະ ແລ້ວມີຄອບຄົວໜຶ່ງ ຜູ້ເປັນພໍ່ນີ້ຖືວ່າເປັນນາຍພານເນາະ ແລ້ວກໍມີລູກຊາຍອີກສອງຄົນເນາະ ໄດ້ເຂົ້າປ່າໄປຫາລ່າສັດ ໂດຍສະເພາະແມ່ນຊ່ວງຍາມນີ້ເນາະ ເຂົາໄປຫາຈັບງູສິງ ຊ່ວງຍາມນີ້ແຫຼະ ເດືອນ 11 12 ເນາະ ລາວໄດ້ຂຶ້ນພູໄປຫາຈັບງູສິງມາຂາຍເນາະ. ລາວຊິໃຫ້ລູກໃຫ້ເມຍໄປນັ່ງຂາຍຢູ່ລິມທາງເນາະ ຫຼືວ່າຢູ່ຂ້າງທາງ ທາງໃຫຍ່ນີ້ແຫຼະ. ບາງຄົນຜູ້ຜ່ານໄປຜ່ານມາເຂົາໃຈດີເນາະ ເຂົາກໍຊື້ໄປປ່ອຍ, ແຕ່ບາງຄົນເຂົາກໍຊື້ໄປກິນເນາະ. ສຳລັບຜູ້ໃດທີ່ມັກກິນງູສິງ, ງູສິງດົງ, ງູສິງເສືອເນາະ, ກໍຖືວ່າເປັນອາຊີບຂອງເຂົາເນາະ. ບາງເທື່ອເຂົາກໍໄດ້ນົກໄດ້ໜູ ໝູປ່າ ກໍວ່າກັນໄປເນາະ. ຖືວ່າຄອບຄົວນີ້ຍຶດຖືການເຂົ້າປ່າລ່າສັດ. ແລ້ວມີມື້ໜຶ່ງເນາະ ລາວໄດ້ໄປຫາຈັບງູເນາະ ໄປກັບລູກຊາຍສອງຄົນເນາະ. ຜູ້ກົກນີ້ອາຍຸປະມານ 18 ປີ ແລ້ວກໍຜູ້ທີ່ລູກຊາຍຫຼ້ານີ້ອາຍຸປະມານ 11 12 ປີເນາະ. ກໍພາກັນສາມພໍ່ລູກເນາະ ຂຶ້ນເທິງພູ ໄປຫາຈັບງູຈັບຫຍັງຫັ້ນແຫຼະ. ເຂົາກໍເຄີຍໄປຈັບແບບນີ້ເປັນປະຈຳຢູ່ແລ້ວເນາະ. ແຕ່ວ່າມື້ນັ້ນເປັນມື້ວັນສິນ ແຕ່ວ່າເຂົາເຈົ້ານັບຖືຜີ ເຂົາເຈົ້າກໍຊິບໍ່ເຊື່ອ ຫຼືວ່າເຂົາເຈົ້າບໍ່ສົນໃຈເນາະ. ເຂົາເຈົ້າບໍ່ເຊື່ອບໍ່ຖືຫັ້ນນະ ເພາະວ່າເຂົາບໍ່ໄດ້ຖືສາສະໜາພຸດເດ້ ເຂົານັບຖືຜີເນາະ. ເຂົາກໍໄປເນາະ ກໍດ້ວຍຄວາມທຸກຄວາມຍາກນີ້ແຫຼະເນາະ ຄົນເຮົາມັນເລືອກເກີດບໍ່ໄດ້ ຕ້ອງໄດ້ສູ້ຊີວິດ. ກໍຂຶ້ນໄປເນາະ ໄປບາດນີ້ ກໍໄປບ່ອນເຄີຍໄປແຫຼະ ແຕ່ວ່າມັນກໍບໍ່ຄ່ອຍມີເນາະ ກໍເລາະໄປຕາມຫ້ວຍນ້ຳເນາະ ເບິ່ງຫາຕາມກໍໄຜ່ກໍຫຍັງຫັ້ນນະ. ງູສິງມັນຊິຢູ່ແຖວໆນັ້ນແຫຼະເນາະ ມັນລົງມາກິນນ້ຳ ມັນລົງມາຫາກິນນົກ ກິນໜູ ກິນກົບ ກິນຂຽດເນາະ ເພາະວ່າຊ່ວງນີ້ກົບຂຽດ ເອີ້ນວ່າເຂົ້າເບົ້າຈຳສິນ ລົງຫ້ວຍລົງຮ່ອງເນາະ ອາກາດໜາວ ກົບຂຽດມັນຊິລົງມາຢູ່ຕາມໂຂດຫີນ ຕາມຫຼືບ ຮ່ອງນ້ຳ ຮ່ອງຫ້ວຍນະ. ງູມັນກໍຊິໄປຫາກິນແຖວນັ້ນແຫຼະ. ແລ້ວບາດນີ້ກໍແຍກກັນຫາຄົນລະຟາກຫ້ວຍເນາະ ພໍ່ກັບລູກຊາຍຫຼ້ານີ້ໄປເບື້ອງໜຶ່ງ ແລ້ວໝໍອ້າຍອາຍຸ 18 ປີມາເບື້ອງໜຶ່ງເນາະ. ຢູ່ຄົນລະຟາກຫ້ວຍ ກໍເລາະຫາຕາມປ່າໜໍ່ໄມ້ເນາະ ປ່າໄຜ່ ປ່າໜໍ່ໄມ້ນີ້ ເລາະໄປເລາະໄປ ບາດນີ້ທາງພໍ່ນີ້ໄດ້ງູສິງເນາະ ໄດ້ງູສິງ ໂຕກໍໃຫຍ່ເຕີບແລ້ວ ງູສິງ ລາວເຫັນລາວກໍອ້ອມກັບລູກເນາະ ອ້ອມລັດ ໄລ່ໄດ້ ຈັບໄດ້ ແລ້ວກໍຈັບຫາງແລ້ວເນາະ ຈັບຫາງ ວີໆໆ ມືຮູດ ຈັບຫົວ ແລ້ວກໍບໍ່ໃຫ້ມັນຕາຍ ໂດຍສະເພາະນີ້ຢາກຈັບເປັນໆເນາະ ເພາະວ່າມັນຈະໄດ້ລາຄາເດ້. ຖ້າເກີດວ່າໄປຂ້າມັນຕາຍເນາະ ລາຄາມັນກໍຊິຕົກລົງ. ຖ້າເກີດວ່າຈັບໄດ້ໂຕເປັນໆ ລາຄາມັນກໍຊິສູງ. ຈັບໄດ້ກໍໃສ່ກະສອບເນາະ ໃຫ້ລູກຊາຍຖື ແລ້ວບາດນີ້ລູກຊາຍຮ້ອງເນາະ ຮ້ອງວ່າ ອີ່ພໍ່ ເຈີງູແລ້ວ ເຈີງູແລ້ວ ຊັ້ນ ຈັບໄດ້ແລ້ວ ເພິ່ນວ່າ ຈັບໄດ້ແລ້ວ. ບາດນີ້ໂຕບັກໃຫຍ່ ເພິ່ນບອກນະ ພໍ່ເພິ່ນກໍແລ່ນໄປເນາະ ກັບນ້ອງເພິ່ນ ແລ່ນໄປ ແລ່ນໄປກໍປາກົດວ່າລູກຊາຍເນາະ ຈັບງູ ແທນທີ່ຊິແມ່ນງູສິງ ແຕ່ບໍ່ແມ່ນງູສິງເນາະ ລູກຊາຍຈັບຫັ້ນງູຈົງອາງ. ເພິ່ນຈັບໄດ້ຢູ່ບົນໂຂດຫີນ ຢູ່ບົນແຄມນ້ຳນະ ຊິແມ່ນວ່າອາກາດມັນຮ້ອນ ແລ້ວມັນລົງໄປຫຼິ້ນນ້ຳເນາະ ມັນໄປບ່ອນແຖວນັ້ນ ມັນຊິເປັນໃບໄມ້ມັນຫຼົ່ນນະທຸກຄົນ ໃບໄມ້ ໃບໄຜ່ ໃບຫຍັງ ແລ້ວມັນຫຼົ່ນ ແລ້ວມັນໄປໄຫຼກອງກັນຢູ່ບ່ອນດຽວນະ ມັນກະຊຸ່ມຊື່ນເນາະ ແລ້ວງູມັນລົງໄປຫັ້ນ ມັນລົງໄປແຊ່ນ້ຳ ຫຼືວ່າມັນລົງໄປຫາກິນຫຍັງກໍບໍ່ຮູ້ເນາະ ເພິ່ນໄປຈັບໄດ້ບ່ອນຫັ້ນແຫຼະ ຂົ່ມມັນໄວ້ ແລ້ວເພິ່ນກໍຖືກງູກັດ. ລູກຊາຍ ພໍ່ ໄດ້ແລ້ວ ໄດ້ແລ້ວ ວ່າຊັ້ນ. ເພິ່ນຖືກງູກັດເນາະ ເພິ່ນກໍຄິດວ່າເພິ່ນຊິບໍ່ເປັນອີ່ສັງ ຄິດວ່າງູສິງຫັ້ນນະ ເພາະວ່າງູສິງມັນກະບໍ່ມີພິດເນາະ. ແຕ່ພໍ່ມາເຫັນ ພໍ່ຕົກໃຈເນາະ ໂຕດຳຄືລືຢູ່ຍາວຂະໜາດ ໂຕກ້ຽວແຂນລູກເພິ່ນ. ລູກຫັ້ນດີໃຈເນາະ ງູຂົບເລືອດໄຫຼກໍບໍ່ຕື່ນບໍ່ສັງຫັ້ນນະ. ພໍ່ວ່າ ພໍ່ເພິ່ນເຫັນ ພໍ່ກໍຕົກໃຈ ອ້າວ ລູກ ເຈົ້າສາມາດໄປຈັບງູຈົງອາງ ວ່າຊັ້ນ. ງູສິງ ລູກຊາຍວ່າ ງູສິງ ງູສິງ ພໍ່ວ່າງູຈົງອາງເນາະ. ເບິ່ງຄັກໆເບິ່ງຫັ້ນ ບັດມາເບິ່ງຄັກໆເນາະ ປາກົດວ່ານັ້ນມັນບໍ່ແມ່ນງູສິງ ລູກຊາຍຫັ້ນຈັບງູຈົງອາງ. ເຊິ່ງວ່າພໍ່ກໍແປກໃຈເນາະ ເຊິ່ງວ່າລູກນີ້ມີປະສົບການຈັບງູມາມັນ 10 ກວ່າປີນະ ຈັບຕັ້ງແຕ່ຍັງນ້ອຍໄປກັບພໍ່ນະ. ເພິ່ນກໍແຍກໄດ້ແລ້ວວ່າອັນໃດງູສິງ ງູຈົງອາງເນາະ. ຖ້າເກີດວ່າງູຈົງອາງນີ້ ພໍ່ບໍ່ໃຫ້ຈັບເນາະ ຕ້ອງໃຊ້ປືນຍິງ ຫ້າມເຂົ້າໃກ້ມັນ ເພາະມັນມີພິດ ມັນອັນຕະລາຍເນາະ. ແຕ່ລູກນະກັບເຫັນງູຈົງອາງນະເປັນງູສິງເນາະ ເພິ່ນກໍໄປຈັບໂດຍມືເປົ່າໂລດແຫຼະເນາະ ຕາມສັນຊາດຕະຍານຂອງນາຍພານ. ປືນແກັບເພິ່ນກໍຖືໄປ ເພິ່ນບໍ່ຍິງເນາະ. ປືນແກັບນີ້ເອົາໄວ້ຍິງນົກຍິງໜູ ເອົາໄວ້ຍິງໝູຍິງຫຍັງຫັ້ນນະ. ເພາະເຫັນງູນີ້ ຖ້າເກີດວ່າມັນສາມາດຈັບໄດ້ ເຂົາກໍຊິຈັບເອົາໂຕເປັນໆເນາະ. ບາດນີ້ເພິ່ນໄປຈັບວ່າຊັ້ນເນາະ ຖືກມັນກັດເນາະ ກັດ ເພິ່ນກໍຖຽງກັບພໍ່ເພິ່ນ ເພິ່ນວ່າ ງູສິງນະ ງູສິງ ເພິ່ນວ່າ ເບິ່ງຄັກໆ ພໍ່ວ່າບໍ່ແມ່ນງູຈົງອາງ. ເພິ່ນຍັງຊິບືນໄປຕໍ່ ພໍ່ວ່າ ບໍ່ ບໍ່ ພໍ່ວ່າ ງູນະ ພໍ່ເພິ່ນກໍຈັບມາແລ້ວກໍເອົາອອກແຕ່ມືລູກເພິ່ນນະ ມັດໆໆໆ ແລ້ວກໍເອົາສັນພ້ານະຕີຫົວມັນຈົນຕາຍເນາະ. ງູຈົງອາງໂຕນັ້ນລະ ຕີຫົວມັນຈົນຕາຍ. ບາດນີ້ບອກລູກເພິ່ນເມືອນະ ເມືອ ເມືອ ລົງເມືອ ຈະຖືກງູກັດແລ້ວ ໄປໂຮງໝໍວ່າຊັ້ນ. ໄປໂຮງໝໍ ລູກກໍຍັງວ່າຢາກໄປຫາງູສິງອີກຫັ້ນນະ. ບໍ່ແມ່ນ ເພິ່ນວ່າ ເພິ່ນວ່າງູສິງ ເພິ່ນວ່າ ເພິ່ນບໍ່ວ່າງູຈົງອາງເນາະ. ຈັກເພິ່ນຄິດຈັ່ງໃດລູກຫັ້ນນະ. ບາດນີ້ຍ່າງລົງມາເນາະ ຍ່າງລົງຈາກຫ້ວຍມາ ພໍ່ສູບຢາບໍ່ທັນເບິດຮອດກອກໜຶ່ງຊັ້ນນະ ຍ່າງລົງເມືອຫັ້ນແຫຼະ. ອາກາດມັນກໍຮ້ອນເນາະ ຕອນນັ້ນກໍຊິປະມານ 1 ໂມງ 2 ໂມງນີ້ແຫຼະ. ລົງມານີ້ພໍດີຮອດບ່ອນກົກໄຮໃຫຍ່ ມັນຊິມີກົກໄຮແຄມຫ້ວຍ ກໍເລີຍນັ່ງພັກຜ່ອນກິນນ້ຳເນາະ ຕັກນ້ຳຫ້ວຍແລ້ວກິນ. ນັ່ງກິນນ້ຳ ລູກນີ້ນັ່ງຕາຕົກ ນັ່ງຕາຕົກແບບຄືຄົນຢາກງ່ວງນອນນີ້ນະ ນັ່ງຕາຕົກ ມືນຕາບໍ່ຂຶ້ນ ແບບວ່າພິດຂອງມັນເຂົ້າສູ່ຮ່າງກາຍແລ້ວນະ. ພໍແຕ່ຊັ້ນປັບ ລູກຊິກົ້ມກິນນ້ຳນີ້ ຊິຕັກນ້ຳມາກິນຢູ່ ມີແຕ່ຕົກລົງໄປໃນນ້ຳເລີຍ ຫົວຖິ້ມລົງໄປໃນນ້ຳ. ພໍ່ເຫັນ ພໍ່ກໍຕົກໃຈເນາະ ຮີບອຸ້ມເອົາລູກຂຶ້ນມາເນາະ. ອຸ້ມເອົາລູກຂຶ້ນມາ ບາດນີ້ກໍພະຍາຍາມແບກລູກ ແຕ່ວ່າລູກ ພໍ່ຄົນໂຕນ້ອຍໆເນາະ ສູງບໍ່ຮອດແມັດ 60 ແຕ່ວ່າລູກຫັ້ນປະມານແມັດ 60 ປາຍພຸ້ນເນາະ ແມັດ 65 ແລ້ວຄົນໃຫຍ່ ຄົນຕຸ້ຍນະລູກເພິ່ນ. ກໍສອງພໍ່ລູກກັບນ້ອງຊາຍເພິ່ນຫາມເອົາອ້າຍລົງມາເນາະ ຫາມ ບາດນີ້ມັນກໍທາງຍາກເນາະ ທາງຂຶ້ນຫີນປີນພູນະ ທາງຍາກ ລູກອາການກໍແຍ່ລົງ ແຍ່ລົງ ແຍ່ລົງ ແລ້ວກໍຫຼັບໄປເລີຍເນາະ. ຫຼັບໄປເລີຍ ກໍບໍ່ຈັກຊິເຮັດສັງ ບາດນີ້ປຸກຈັ່ງໃດກໍປຸກບໍ່ຕື່ນເນາະ. ຊີບພະຈອນນີ້ຍັງເຕັ້ນຢູ່ ແຕ່ວ່າມັນກໍຄ່ອຍ ມັນຄ່ອຍຫ້ວຍລົງ ຫ້ວຍລົງຫັ້ນນະ. ບາດນີ້ພໍ່ກໍເລີຍບອກໃຫ້ນ້ອງຊາຍນະເຝົ້າອ້າຍໄວ້ເນາະ ພໍ່ຊິໄປເອີ້ນໃຫ້ຄົນມາຊ່ວຍ ໃຫ້ຄົນມາເອົາມາຊ່ວຍຫຍັງຫັ້ນນະ. ແລ້ວກໍໄປຫາຫວ່ານຫາຢາມາຫຍັງແດ່ແຫຼະ ພໍ່ກໍຮີບແລ່ນລົງເນາະ ລົ້ມລຸກຄຸກຄານ ແລ່ນລົງເມືອ. ລົງມາຕັ້ງແຕ່ພູນະ ກວ່າຊິຮອດບ້ານນະ ກໍໃຊ້ເວລາລະດັບ 2-3 ຊົ່ວໂມງແລ້ວເນາະ. ພໍ່ແລ່ນລົ້ມລຸກຄຸກຄານ ໄປຮອດບ້ານກໍໄປບອກເຂົານະວ່າ ຊ່ວຍລູກຂ້ອຍແດ່ ລູກຂ້ອຍຖືກງູຈົງອາງກັດ ວ່າຊັ້ນ. ໄປມັນກໍມີຢູ່ເນາະ ພວກໝໍຢາພື້ນເມືອງເຂົາອີ່ຫຍັງຫັ້ນນະ ຄົນຮູ້ຈັກຮັກແພງເນາະ ເຂົາກໍຂຶ້ນມາສາມສີ່ຄົນ ລວມທັງເອື້ອຍທັງນ້ອງເນາະ ກໍພ້າວຮີບຂຶ້ນມາເດ້ ແລ່ນຂຶ້ນມາ. ມາຮອດກໍປາກົດວ່າຜູ້ນັ້ນຫັ້ນນອນຕາຍແລ້ວເນາະ. ລູກຊາຍນອນຕາຍໂຕນີ້ແຂງແຫຼະ ເພື່ອໃຊ້ເວລາຂຶ້ນໄປ. ພໍໃຊ້ເວລາລົງມາກັບໃຊ້ເວລາຂຶ້ນໄປກໍລະດັບ 4-5 ຊົ່ວໂມງແລ້ວເນາະ ທັງໄປທັງກັບ ໄປແບບບໍ່ພັກເດ້ ເພື່ອຊິໄປຮອດລູກ. ແຕ່ວ່າລູກຊາຍຫຼ້າເພິ່ນອາຍຸ 11-12 ປີນະ ກັບຫາບໍ່ເຫັນເນາະ ຫາບໍ່ເຫັນ ຈັກຫາຍໄປທາງໃດ. ຄັນວ່າຊິລົງເມືອກໍຕ້ອງສວນທາງກັນຕິເນາະ ລູກກໍຈັກທາງໄປທາງມານະ. ແຕ່ວ່າລູກຊາຍກົກຫັ້ນເສຍຊີວິດແລ້ວເນາະ ໂຕນີ້ເລີ່ມຂຽວ ເລີ່ມອັນນັ້ນ ເປັນສີມ່ວງເປັນຫຍັງລະ. ແລ້ວກໍເຂົາກໍມາເບິ່ງຮອຍແຂ້ວຫັ້ນ ເຂົາວ່າ ໂອ້ຍ ລູກຈະຖືກງູຈົງອາງກັດ 100% ແລ້ວວ່າຊັ້ນ. ເພາະວ່າຮອຍແຂ້ວນີ້ມັນຈະເປັນຮອຍຈ້ຳສອງແຂ້ວນະ ຮອຍມັນກໍບໍ່ໄດ້ມີບາດແຜຫຍັງຫຼາຍຫຼວງ ເປັນຮອຍສ່ຳຮອຍເຂັມແທງຢານີ້ແຫຼະ ເປັນຮອຍຈ້ຳ ເປັນຮອຍແຂ້ວສອງອັນ. ຖ້າເກີດວ່າງູບໍ່ມີພິດຂົບນີ້ ມັນກໍຊິເປັນຮອຍແຂ້ວເນາະ ມັນກໍຊິເປັນຮອຍແຂ້ວຮອຍຟັນນະ ມັນກໍຊິມີຮອຍແຂ້ວເປັນຈ້ຳເປັນຈ້ຳລາຍຫັ້ນນະ. ຖ້າເກີດວ່າງູພິດຂົບນີ້ ບໍ່ວ່າງູຈົງອາງ ງູເຫົ່າ ຫຍັງກໍຢ່າ ມັນຊິເປັນຮອຍແຂ້ວແຕ່ສອງຈ້ຳເນາະ. ອັນນັ້ນເປັນງູມີພິດຂົບ. ຖ້າເກີດວ່າງູບໍ່ມີພິດນີ້ ມັນຊິເປັນຮອຍແຂ້ວ. ເມື່ອລູກຕາຍຄືຈັ່ງຊັ້ນລະ ໂອ້ເນາະ ພໍ່ກໍລອຍລົງກັບໝອງລົດ ນັ່ງພັກຜ່ອນ ເອີ້ນຫາລູກບາດນີ້. ເອີ້ນຫາຈັ່ງໃດກໍບໍ່ເຫັນ ຫາຈັ່ງໃດກໍບໍ່ເຫັນ ຄິດວ່າລູກນີ້ຄືຊິລົງເມືອກ່ອນແລ້ວ ແຕ່ວ່າອາດຈະສວນທາງກັນເນາະ ອາດຈະໄປຄົນລະທາງຫັ້ນນະ. ບາດນີ້ກໍພາກັນຕັດໄມ້ຕັດອີ່ສັງເນາະ ຫາມເອົາລູກລົງມາ. ລູກຫັ້ນຕາຍກໍຕາຍຊື່ກັບກົກໄຮໃຫຍ່ເດ້ ຕົ້ນໄຊ ຕາຍຢູ່ຫັ້ນແຫຼະ ເພາະວ່າບ່ອນນັ້ນມັນຈະເປັນຮົ່ມ ມັນຈະເປັນອຸ່ມບັກໃຫຍ່ເນາະ ແລ້ວມັນຈະເປັນອ່າງນ້ຳບ່ອນພວກເພິ່ນພັກກິນນ້ຳຫັ້ນນະ ແຕ່ລູກໄປຕາຍຢູ່ຫັ້ນ. ບາດນີ້ຕາຍກໍຕາຍມື້ວັນສິນອີກເນາະ ວັນສິນວັນນີ້ແຫຼະ ຄືເຮົາຮູ້ກັນແຫຼະເນາະ ວັນສິນເປັນວັນຫຍັງ. ແລ້ວບາດນີ້ກໍພາກັນເອົາລົງມາເນາະ ເອົາລູກລົງມາ ເອົາລູກລົງມາ ບາດນີ້ບ້ານເຂົາບໍ່ໃຫ້ເອົາເຂົ້າບ້ານອີກເນາະ ສ່ຳວ່າຕາຍໂຫງລະຕາຍຊັ້ນ ຕາຍໂຫງຫັ້ນນະ ບໍ່ໃຫ້ເອົາເຂົ້າບ້ານ ມັນຜິດບ້ານຜິດຜີຜິດຫຍັງແຫຼະ ມີແຕ່ວ່າເອົາຝັງໄວ້ເລີຍນະ ຝັງໄວ້ແຖວປ່າເລີຍ ບໍ່ໃຫ້ເອົາເຂົ້າບ້ານ. ກໍຝັງລູກໃນຄືນນັ້ນເລີຍເນາະ ໃນມື້ນັ້ນເລີຍ. ຝັງແລ້ວກໍກັບເຂົ້າເມືອບາດນີ້ ໄປນຳຫາລູກຊາຍຫຼ້າອີກ ໄປຖາມລູກຖາມເມຍກໍວ່າບໍ່ທັນເຫັນລົງມາ. ບໍ່ທັນເຫັນລົງມາຈັ່ງໃດ ຕາເວັນຕົກພູລະ ຄ່ຳແລ້ວ. ມັນໄປທາງໃດປານນີ້ບໍ່ທັນມາ ຢ້ານວ່າລູກຊິຫຼົງກ້ຳຫຼົງແດນອີກເນາະ. ພໍ່ນະກະຊິໄປນຳລູກ ແຕ່ເຂົາກໍຫ້າມເນາະ ເຂົາວ່າມື້ອື່ນຈະໄປນຳ ມື້ອື່ນຈະໄປຫາ ເຂົາວ່າ ເພາະວ່າມັນຄ່ຳແລ້ວເດ້ ຂຶ້ນໄປກໍຢ້ານງູງຽວກ່ຽວຄໍອີກເນາະ ມັນອັນຕະລາຍນະ. ແລ້ວອີກຢ່າງພໍ່ກໍເມື່ອຍແລ້ວ ຄົນອື່ນເຂົາກໍເມື່ອຍແລ້ວເນາະ ທ່ຽວຂຶ້ນທ່ຽວລົງນະ ມັນກໍບໍ່ແມ່ນນ້ອຍໆເນາະ ທາງໄປ. ບາດນີ້ກໍພໍດີພວກແມ່ເພິ່ນເນາະ ພໍ່ເພິ່ນເຂົາບໍ່ໃຫ້ໄປແລ້ວ ຢ້ານເສຍສະຕິ ຢ້ານຫຍັງຫັ້ນນະ ເຂົາໃຫ້ແມ່ໄປເນາະ ແລ້ວກໍມີແມ່ ແລ້ວກໍມີຍາດພີ່ນ້ອງເຂົາຫັ້ນນະ ພວກຜູ້ຊາຍນະ ເຂົາໄປນຳກັນເຈັດແປດຄົນ ເຂົາກໍຂຶ້ນໄປເອີ້ນຫາລູກຊາຍຫຼ້າເພິ່ນນະ ໄປເລາະຫາ ເອີ້ນຫາ ເອີ້ນຫາ ຈົນຊິແທບວ່າຫຼາຍຊົ່ວໂມງເນາະ ເອີ້ນຈັ່ງໃດກໍບໍ່ເຫັນ ຫາຈັ່ງໃດກໍບໍ່ເຫັນ. ບາດນີ້ກໍລົງມາເນາະ ລົງມາບ້ານ ບໍ່ເຫັນລະ ກັບມາມັນຄ່ຳມັນມືດລະ. ບາດນີ້ກໍຕື່ນຕາມາເຊົ້າເນາະ ກໍຂຶ້ນໄປຫາອີກບາດນີ້ ຂຶ້ນໄປຫາ ຫາຈັ່ງໃດກໍຫາບໍ່ເຫັນ ເລາະຫາບ່ອນທີ່ວ່າເຄີຍໄປນະ ເລາະຫາຈັ່ງໃດກໍຫາບໍ່ເຫັນ. ບາດນີ້ເບິດມື້ບໍ່ເຫັນ ພາກັນລົງມາ ລົງມາບາດນີ້ກໍໄປເບິ່ງໝໍເນາະ ໄປດູໝໍ ໝໍຫັ້ນທ້ວງວ່າລູກຫັ້ນຍັງເນາະ ບໍ່ທັນຕາຍ ແຕ່ວ່າມີແນວເອົາວ່າຊັ້ນ ໃຫ້ຂຶ້ນໄປຫາໃໝ່ເດີວ່າຊັ້ນ ໄປທາງທິດຕາເວັນຕົກເດີວ່າຊັ້ນ. ເຮົາກໍໄປເນາະ ໄປຫາ ໄປເລາະຫາ ກໍພໍດີໄປເຫັນ ໄປເຫັນມັນຫັ້ນນອນ ແບບມັນເມື່ອຍແລ້ວ ມັນບໍ່ໄດ້ກິນເຂົ້າກິນນ້ຳຫັ້ນນະ ນອນຂົດຢູ່ໃຕ້ຕົ້ນໄມ້ໃຫຍ່ເນາະ. ຕົ້ນໂຕນີ້ມີແຕ່ຮີດ ມີຕັ້ງແຕ່ຍຸງຂົບຍຸງກັດຫັ້ນນະ ບາດເບິດ. ບາດນີ້ກໍຖາມນະວ່າ ຫຼັງຈາກເອົານ້ຳເອົາເຂົ້າເອົາຫຍັງໃຫ້ມັນກິນນະ ຖາມມັນວ່າ ເຈົ້າໄປຢູ່ຈັ່ງໃດ ກິນຈັ່ງໃດ ເຈົ້າຊິມານີ້ລູກ ວ່າຊັ້ນ. ມັນເວົ້າວ່າມັນມານຳອ້າຍ ມັນເວົ້າວ່າມານຳອ້າຍ ມັນມານຳອ້າຍແລ້ວຍ່າງນຳອ້າຍແລ້ວຍ່າງບໍ່ທັນ ເອີ້ນຫາອ້າຍກໍຫາບໍ່ເຫັນວ່າຊັ້ນ ມັນກໍເລີຍຫຼົງປ່າໄປເລີຍ ມັນວ່າ. ມັນກິນໝາກກ້ວຍ ໝາກກ້ວຍລີງເດ້ທຸກຄົນ ໝາກກ້ວຍປ່ານະ ໝາກກ້ວຍທີ່ວ່າມີໃນຫຼາຍໆ ຫຼາຍໆ ມັນມັກເກີດຕາມແຄມຫ້ວຍນະ. ມັນກິນແຕ່ໝາກໂຕນັ້ນແຫຼະ ມັນ ບ່ອນມັນນອນຫັ້ນຈົນກອງ ມີແຕ່ໝາກກ້ວຍ ມັນກິນນະ ກິນໂຕນີ້ແຫຼະປະທັງຊີວິດ ມັນວ່າ. ນ້ຳມັນກໍໄປກິນນຳຫ້ວຍ ມັນບໍ່ຈັກຊິໄປນະ ມັນວ່າ. ມັນເວົ້າຫັ້ນ ທຳອິດຫັ້ນກໍນັ່ງເນາະ ມັນນັ່ງເຝົ້າອ້າຍມັນຫັ້ນແຫຼະ ນັ່ງໄປນັ່ງມາ ບາດນີ້ພໍດີມີກິ່ງໄມ້ຕົກ ກິ່ງໄມ້ຕົກລົງມາຈາກຕົ້ນໄຮແຫຼະ ຕວາມເນາະ ມັນກໍຫັນໄປເບິ່ງ ຫັນໄປເບິ່ງມັນກໍຕົກໃຈເນາະ. ບາດນີ້ມັນຫັນມາເຫັນອ້າຍຫັ້ນຢູ່ເທິງໂຂດຫີນແລ້ວ ອ້າຍເອີ້ນ ມາພີ້ ມາພີ້ ວ່າຊັ້ນ ກວກມືເອົານ້ອງຫັ້ນນະ ກວກມື ມາພີ້ ມາພີ້. ມັນກະຍ່າງນຳອ້າຍມັນ ມັນກະຍ່າງ ກະເຫັນອ້າຍຍ່າງໄປຍ່າງໄປ ແຕ່ວ່ານຳອ້າຍ ນຳຈັ່ງໃດກະນຳບໍ່ທັນ ແຕ່ວ່າເຫັນອ້າຍຍ່າງທາງໜ້ານີ້ ຫ່າງປະມານ 10 ແມັດ 20 ແມັດນີ້ ມັນກະແລ່ນນຳອ້າຍມັນ ອ້າຍຜູ້ຖືກງູກັດນັ້ນແຫຼະ ອ້າຍກະຍ່າງໄປກ່ອນ ໄປກ່ອນ ເອີ້ນຈັ່ງໃດກະ ນຳຈັ່ງໃດກະນຳອ້າຍບໍ່ທັນ ເອີ້ນຈັ່ງໃດອ້າຍກະບໍ່ຫັນມານະ ອ້າຍກະຍ່າງໄປໜ້າເຕັກໆໆ ບາດນີ້ມາຕື່ນໂຕອີກທີ ຫາອ້າຍບໍ່ເຫັນແລ້ວ ແລ້ວມັນກະຄ່ຳກະມືດແລ້ວ ແລ້ວກະບໍ່ຈັກຊິໄປໃສອີກ ມັນກະເລີຍນອນຂົດຢູ່ຫັ້ນແຫຼະ ມັນໄຫ້ ມັນຢ້ານເນາະ ເດັກນ້ອຍ. ບາດນີ້ແທນທີ່ຈິງແລ້ວອ້າຍບໍ່ໄດ້ໄປໃສເນາະ ອ້າຍນອນຢູ່ກັບໃຕ້ຕົ້ນໄຮຫັ້ນແຫຼະ ໃຕ້ຕົ້ນໄຊຫັ້ນແຫຼະ ແຕ່ວ່າສິ່ງທີ່ມັນເຫັນນັ້ນໜ້າຈະແມ່ນຜີເນາະ ຜີມາ ຫຼືວ່າວິນຍານອ້າຍບໍເນາະ ຫຼືວ່າຜີມາຫຼອກມາຫຍັງບັງຫູບັງຕາບໍ ແລ້ວເຂົາກະເວົ້າວ່າທີ່ອ້າຍເພິ່ນຫັ້ນໄປຈັບງູຈົງອາງຫັ້ນ ແທ້ໆແມ່ນຜີໄດ້ເຮັດ ເຂົາວ່າ ຜີປ່າຜີດົງໄດ້ເຮັດ ຫຼືວ່າຊິເປັນບາບເປັນກຳພວກເພິ່ນແດ່ບໍເນາະ ມີອາຊີບຈັບງູຂ້າງູນະ ຜີມັນເຮັດໃຫ້ບັງຫູບັງຕາ ແລ້ວງູທີ່ເພິ່ນຂ້າກະແມ່ນງູຜີ ງູໂຕນັ້ນຫັ້ນ ມັນອາດຈະແມ່ນງູຈົງອາງ ແຕ່ວ່າມັນອາດຈະບັງຫູບັງຕາໃຫ້ເຫັນເປັນງູສິງເນາະ ເພິ່ນຈະຄຸບໄປຈັບໄປເອົາມັນຫັ້ນນະ ຄັນວ່າເພິ່ນເປັນງູຈົງອາງເພິ່ນກະຮູ້ຄືກັນເນາະ ເພາະວ່າເພິ່ນກະເປັນນາຍພານນະ ລູກເພິ່ນຫັ້ນ ເພິ່ນກະຊິເອົາປືນຍິງເອົາຫັ້ນນະ ອັນນີ້ເພິ່ນເຫັນວ່າມັນເປັນງູສິງ ເພິ່ນກະໄປຈັບເອົາ ແລ້ວບາງຄົນໝໍດູກະເວົ້າໄດ້ວ່າ ຕອນຈັບຫັ້ນ ຄັນເຈົ້າບໍ່ຂ້າມັນນີ້ ລູກເຈົ້າກະຊິບໍ່ຕາຍ ມັນແບບວ່າມັນເອົາຊີວິດເຈົ້າບໍ່ໄດ້ຄືກັນ ບາດນີ້ເຈົ້າໄປຂ້າມັນຕາຍ ຊີວິດແລກດ້ວຍຊີວິດເນາະ ເຈົ້າໄປຂ້າມັນ ມັນກະເອົາລູກເຈົ້າໄປ ແບບເປັນຕົວຕາຍຕົວແທນກັນເລີຍນະ ອັນງູຜີແລ້ວ ເຂົາວ່າ ມາໃສ່ງູໂຕນັ້ນ ເຂົາກະບໍ່ໄດ້ກິນນະ ເຂົາກະໄປຝັງຖິ້ມເລີຍ. ເມື່ອລູກຊາຍເວົ້າຄືຈັ່ງຊັ້ນແລ້ວ ກະເລີຍເຊື່ອວ່າ ໂອ້ ເນາະ ແມ່ນຄືເຂົາເວົ້າອີ່ຫຼີເນາະ ຄືຄົນລາວຫຍັງເຂົາເວົ້ານະວ່າ ວັນພະວັນສິນນີ້ບໍ່ໃຫ້ເຂົ້າປ່າເນາະ ໂດຍສະເພາະແມ່ນໄປລ່າສັດກ່ຽວກັບງູກັບຫຍັງນີ້ນະ ມັນຫາກມີດອກເນາະ ຢູ່ໃນປ່າ ແຮ່ງເຈົ້າເຂົ້າປ່າວັນສິນອີກ ເຂົາກະເຂົ້າວັນສິນດັບເນາະ ຫາຫຍັງກະມີແຕ່ດັບເທົ່ານັ້ນແຫຼະ ເຈົ້າຫາກ່ຽວກັບຄວາມເປັນຄວາມຕາຍ ເຈົ້າກະຊິຕາຍດັບ ເຈົ້າກະຊິເປັນຄືມັນເນາະ ຕາຍດັບ. ອັນນີ້ກະແມ່ນເລື່ອງລາວເນາະທຸກຄົນເນາະ ທີ່ອາຍຸນໄດ້ຍິນໄດ້ຟັງມາຈາກ FC ເອົາມາເລົ່າໃຫ້ຟັງ ແລ້ວມີອີກເລື່ອງໜຶ່ງເນາະ ກ່ຽວກັບນາຍພານນີ້ແຫຼະເນາະ ດຽວຄລິບໜ້າອາຍຸນຊິມາເລົ່າໃຫ້ຟັງເດີ. ຄລິບນີ້ເອົາໄວ້ສ່ຳນີ້ກ່ອນເນາະທຸກຄົນ. ຂໍໃຫ້ນອນຫຼັບຝັນດີເດີ ສຳລັບຄ່ຳຄືນນີ້ ມື້ນີ້ກະເປັນຄືນວັນສິນອີກເນາະ. ໂອເຄທຸກຄົນ ເຈີກັນຄລິບຕໍ່ໄປ ບາຍບາຍ.